ສະບາຍດີທຸກຄົນ. ນ້ອງຢາກອອກມາຂໍໂທດອ້າຍໂຈເຊຟກັບເອື້ອຍດີດີ. ອ່ານຊື່ຜິດກໍຂໍໂທດເດີເອື້ອຍ. ນ້ອງກັບທີມງານຂອງອ້າຍໂຈເດີ. ນ້ອງບໍ່ຮູ້ວ່າຈຸເອື້ອຍຊ່ວຍລວມກັນເກືອບເປັນ 100 ລ້ານນະ. ເກີດອີ່ຫຍັງຂຶ້ນກັບທ້າວອິງ ໜຶ່ງໃນສີ່ຄົນຜູ້ຕິດຖ້ຳ? ທ່ານຜູ້ຊົມ, ອອກມາເຮັດຄລິບຮ້ອງຫົ່ມຮ້ອງໄຫ້ ຂໍໂທດສັງຄົມ, ມັນເກີດອີ່ຫຍັງຂຶ້ນກັນແທ້? ສະບາຍດີ FC ແຟນຄລັບທຸກໆທ່ານ, ມາພົບມາພໍ້ກັນຄລິບນີ້. ຕື່ນເຊົ້າມາກໍເຫັນເລື່ອງລາວທີ່ບໍ່ຄ່ອຍດີ, ເຫັນໜຶ່ງໃນຫ້າຄົນທີ່ຕິດຖ້ຳ, ສຳລັບວ່າໜຶ່ງໃນສີ່ຄົນ, ໜຶ່ງໃນຫ້າຄົນທີ່ຕິດຖ້ຳໄດ້ອອກມາອັດຄລິບຮ້ອງຫົ່ມຮ້ອງໄຫ້ ຝາກໄປເຖິງຄົນກຸ່ມໜຶ່ງ, ທ່ານຜູ້ຊົມເອີຍ, ມັນເກີດອີ່ຫຍັງຂຶ້ນກັນແທ້? ເຊິ່ງເລື່ອງລາວເປັນໄປເປັນມາຄືແນວໃດ, ຂ້ອຍຈະນຳພາທຸກຄົນໄປອະທິບາຍໃຫ້ມັນລະອຽດກໍແລ້ວກັນເດີ. ນອກຈາກທີ່ເຂົາເຈົ້າຕິດຖ້ຳອອກມາແລ້ວເນາະ, ປະເດັນດຣາມາກໍເລີ່ມໂຜ່ອອກມາເທື່ອລະໜ້ອຍ ເທື່ອລະໜ້ອຍ ເທື່ອລະໜ້ອຍ. ຄວາມຈິງແລ້ວ ທັງສີ່ທັງຫ້າຄົນຜູ້ຕິດຖ້ຳ ເຂົາເຈົ້າກໍຢູ່ໃຜຢູ່ມັນນະ, ພາກັນໄປບົງໄປບວດ ພາກັນໄປອີ່ຫຍັງຕ່າງໆ ແລ້ວຫຼັງຈາກນັ້ນບວດອອກມາແລ້ວກໍມາເຈີປະເດັນດຣາມາຂອງເລື່ອງເຈ້ນ້ອມນີ້ແຫຼະ. ຂໍເອີ່ຍຊື່ເອີ່ຍນາມ ເພາະມັນແມ່ນຄວາມຈິງເດ້. ເລື່ອງປະເດັນດຣາມາຂອງເຈ້ນ້ອມ ຮັບເງິນບໍລິຈົງບໍລິຈາກແລ້ວ ຫຼາຍຄົນບອກວ່າບໍ່ໂປ່ງສອກບໍ່ໂປ່ງໃສ, ພາກັນໄປໂຈມຕີໃສ່ເຈ້ນ້ອມອຶກກະທຶກຄຶກໂຄມ. ໜຶ່ງໃນຫ້າຄົນຜູ້ຕິດຖ້ຳເນາະ ທີ່ມີຊື່ວ່າທ້າວອິງ, ທ້າວອິງນີ້ນະ ກະເລີຍອອກມາປົກປ້ອງເຈ້ນ້ອມ ເພາະວ່າເພິ່ນຮູ້ສຶກວ່າເຈ້ນ້ອມນີ້ຊ່ວຍເຫຼືອເຂົາເຈົ້າຫຼາຍ. ຕອນທີ່ເຂົາເຈົ້າຕິດຖ້ຳຢູ່ ເຈ້ນ້ອມນີ້ນະ ນອກຈາກຕອນນັ້ນຍັງບໍ່ທັນຮັບບໍລິຈາກເດ້ ກໍເອົາເຄື່ອງເອົາຂອງ ເອົາໝີ່ຂອງຕົນເອງນີ້ຂຶ້ນໄປສົ່ງໃຫ້ກັບຄົນມາຊ່ວຍເຫຼືອຄົນຕິດຖ້ຳໄດ້ກິນ ໄດ້ໃຊ້ໄດ້ຈ່າຍ. ເພິ່ນລະເຫັນແຕ່ມຸມມອງຂອງຜູ້ທີ່ໄປ, ຜູ້ທີ່ໄປນີ້ກໍຄືເຈ້ນ້ອມ. ແຕ່ວ່າຄົນທີ່ບໍ່ໄປກໍມີສ່ວນກ່ຽວຂ້ອງຫຼາຍເລີຍໄດ໋ທຸກຄົນເອີຍ. ທຸກຄົນຢູ່ໃນສັງຄົມລາວນີ້ມີສ່ວນກ່ຽວຂ້ອງໝົດເລີຍຄັນຊິວ່າ. ຜູ້ກົດໄລ້ກົດແຊຂ່າວກໍມີສ່ວນກ່ຽວຂ້ອງ, ຜູ້ທີ່ເຮັດຄລິບທຳຂ່າວກໍມີສ່ວນກ່ຽວຂ້ອງ, ບໍ່ຕ້ອງເວົ້າວ່າຄົນທີ່ອອກເງິນອອກຄຳດອກນະ. ທຸກຄົນມີສ່ວນກ່ຽວຂ້ອງ ແລະ ມີຄວາມສຳຄັນໝົດ. ຄັນຖ້າບໍ່ເຮັດຂ່າວ, ເຮັດຂ່າວແລ້ວ ຄັນຖ້າບໍ່ມີຄົນແຊ ມັນກະບໍ່ດັງ. ຄັນບໍ່ດັງ ຜູ້ຫຼັກຜູ້ໃຫຍ່ກະບໍ່ຮູ້. ຜູ້ຫຼັກຜູ້ໃຫຍ່ບໍ່ຮູ້, ກູ້ໄພບໍ່ຮູ້, ກໍບໍ່ມີໃຜມາຊ່ວຍ. ທຸກຄົນມີສ່ວນກ່ຽວຂ້ອງກັນໝົດ. ແລ້ວເປັນຫຍັງຈຶ່ງເກີດປະເດັນດຣາມາ, ຈຶ່ງເຮັດໃຫ້ສັງຄົມດ່າປະນາມໜຶ່ງໃນຫ້າຄົນທີ່ຕິດຖ້ຳ ວ່າບໍ່ຄວນທີ່ຈະອອກມາ, ຄວນຈະຕຸຍຢູ່ໃນຖ້ຳເລີຍ, ເສຍແຮງທີ່ຊ່ວຍອອກມາ. ລາວຈຶ່ງຮູ້ພາຍຫຼັງວ່ານອກຈາກເຈ້ນ້ອມແລ້ວ ຍັງມີຫຼາຍຄົນທີ່ໂອນເງິນເຂົ້າໄປຊ່ວຍ. ບັດນີ້ລາວກະໂດດມາເຂົ້າຂ້າງເຈ້ນ້ອມ, ແລ້ວບັດນີ້ຄູ່ກໍລະນີຂອງເຈ້ນ້ອມກໍເປັນຄົນທີ່ໂອນເງິນເຂົ້າມາຊ່ວຍເຊັ່ນດຽວກັນ. ຜູ້ທີ່ໂອນເງິນເຂົ້າມາຊ່ວຍກະເກີດຄວາມບໍ່ພໍໃຈແລ້ວ, ພາກັນເຄື່ອນໄຫວຕໍ່ຕ້ານ. ຄົນບໍ່ຮູ້ກະຍ່ອມບໍ່ຜິດ, ໃຫ້ອະໄພລາວແດ່ທ່ານຜູ້ຊົມ, ເພາະວ່າລາວບໍ່ຮູ້, ລາວກໍຄິດວ່າເຈ້ນ້ອມຜູ້ດຽວລົງທຶນລົງແຮງໄດ້ເງິນໄດ້ຄຳມາ, ລາວກໍບໍ່ຮູ້. ບັດນີ້ລາວມາຮູ້ຄວາມຈິງປຶບ, ລາວກໍບໍ່ລໍຊ້າ, ອອກມາໂພສຄລິບຮ້ອງຫົ່ມຮ້ອງໄຫ້ຂໍໂທດ, ໄປນຳທັງໂຈເຊບ ໄປນຳຊໍ້ນອກຊໍ້ນ້ຳບໍ? ສອງຄົນນີ້ຕ້ອງຂໍເອີ່ຍນາມ, ເພາະວ່າລາວກໍຂໍໂທດ, ລາວເວົ້າຢູ່ໃນຄລິບເດ້ທ່ານຜູ້ຊົມເອີຍ. ກໍເປັນຫ່ວງເປັນໃຍທ່ານຜູ້ຊົມ. ຈາກເລື່ອງດຣາມາຂອງຄົນໜຶ່ງ ເລີ່ມລາມໄປໃສ່ຄົນນັ້ນ, ເລີ່ມລາມໄປໃສ່ຄົນນີ້ແລ້ວເດ້ບັດນີ້. ຄັນກໍລະນີວ່າຢູ່ຊື່ໆແລ້ວກໍແລ້ວນະ, ແຕ່ບັງເອີນເພິ່ນກໍຄິດວ່າເພິ່ນເຮັດຖືກ, ເພາະວ່າເຈ້ນ້ອມກໍເປັນຜູ້ໜຶ່ງທີ່ມີພະຄຸນຂອງເພິ່ນ, ມີພະຄຸນຂອງເພິ່ນ, ເພິ່ນກໍເລີຍຢາກປົກປ້ອງ, ຢາກຊ່ວຍເຫຼືອ, ຈຶ່ງເຂົ້າໄປຄອມເມັນຫັ້ນນະ. ເຂົ້າໄປຄອມເມັນ, ແຕ່ບັງເອີນໄປແຕະຕ້ອງກັບອີກຫຼາຍຄົນທີ່ກໍໂອນເງິນເຂົ້າມາຊ່ວຍເຊັ່ນດຽວກັນນະ. ມັນກໍເລີຍເຮັດໃຫ້ເຂົາບໍ່ພໍໃຈຊັ້ນດອກຫວາ ທ່ານຜູ້ຊົມເອີຍ. ລາຍລະອຽດໃຫ້ໄປຟັງຈາກປາກຂອງລາວ, ລາວອອກມາດ້ວຍຄວາມຈິງໃຈ ຮ້ອງຫົ່ມຮ້ອງໄຫ້ ຍໍມືນົບວ່າຂໍໂທດ, ໄປຟັງພ້ອມໆກັນເລີຍ. ສະບາຍດີທຸກຄົນ. ນ້ອງ ຢາກອອກມາຂໍໂທດອ້າຍໂຈເຊບກັບເອື້ອຍດີດີ ອ່ານຊື່ຜິດກໍຂໍໂທດເດີເອື້ອຍ. ນ້ອງກັບທີມງານຂອງອັນອ້າຍໂຈເດີ ນ້ອງບໍ່ຮູ້ວ່າຈຸເອື້ອຍຊ່ວຍລວມກັນເກືອບເປັນ 100 ລ້ານນະ. ນ້ອງຂໍໂທດອີ່ຫຼີ ຂໍໂທດ ຂໍໂທດອ້າຍ ຂໍໂທດເອື້ອຍໝົດທຸກຄົນຫັ້ນ. ນ້ອງຮູ້ສຶກຜິດອີ່ຫຼີຕອນນີ້ນະ ນອນກໍນອນບໍ່ຫຼັບນີ້. ຂໍໂທດຫຼາຍໆເດີ ຂໍໂທດ ຂໍໂທດອີ່ຫຼີ. ນ້ອງຊິບໍ່ເວົ້າ ນ້ອງຊິບໍ່ວ່າຫຍັງອີກ ເພາະນ້ອງບໍ່ຮູ້ວ່າຈຸອ້າຍຈຸເອື້ອຍເພິ່ນກໍໄດ້ບໍລິຈາກຊ່ວຍນະ. ນ້ອງຂໍໂທດຫຼາຍໆເດີ ຂໍໂທດ ຂໍໂທດດ້ວຍໃຈອີ່ຫຼີ. ໃຫ້ອະໄພນ້ອງແດ່ເດີ. ຂໍໂທດອີ່ຫຼີ. ເຫັນບໍ່? ຈາກເລື່ອງອິນຟລູເອັນເຊີຄົນໜຶ່ງໃຈດີ ມີໃຈດີ ມີຄວາມໂອບເອື້ອອາລີ ຢາກຈະໄປຊ່ວຍເຫຼືອເຂົາ. ຕອນກ່ອນໜ້ານີ້ກໍມີປະເດັນດຣາມາແລ້ວວ່າ ໂອ້ຍ ມັນໄປເພື່ອຢາກໃຫ້ຍອດຜູ້ຕິດຕາມທະລຸລ້ານ, ຕອນນີ້ຜູ້ຕິດຕາມໄດ້ 800,000 ແລ້ວ ນູ້ນນີ້ນັ້ນນະ ທ່ານຜູ້ຊົມເອີຍ. ໂຕນັ້ນກໍເປັນດຣາມານ້ອຍໆຂຶ້ນມາແລ້ວໃດ໋. ຫຼັງຈາກດຣາມາໂຕນັ້ນແຫຼະ ເປັນໂຕຈຸດປະກາຍກໍ່ໃຫ້ເກີດດຣາມາໃຫຍ່ເລື່ອງເງິນໆທອງໆ ມັນຈຶ່ງກາຍມາມີຈຸດຈົບຂະໜາດນີ້. ດຽວນີ້ແຜ່ລາມກັນໄປແລ້ວເດ້ ແຜ່ລາມໄປຮອດຜູ້ຕິດທົງຕິດຖ້ຳ ລາກກັນເຂົ້າມາກ່ຽວ ເຂົ້າມາຂ້ອງ. ໂອ້ ທ່ານຜູ້ຊົມ ຄວາມຈິງກໍບໍ່ມີຜູ້ໃດລາກເຂົ້າມາກ່ຽວຂ້ອງດອກ, ກໍເປັນໂຕບຸກຄົນເອງແຫຼະ ເຫັນບໍ່? ທັງຫ້າຄົນເລີຍ ບໍ່ມີຜູ້ໃດເຂົ້າມາຄອມເມັນສະແດງຄວາມຄິດເຫັນ. ແຕ່ວ່າທ້າວອິງນີ້ນະ ດ້ວຍຄວາມວ່າເພິ່ນກະຢາກຕອບແທນບຸນຄຸນວ່າຈັ່ງຊັ້ນຊະ, ດ້ວຍຮູ້ເທົ່າບໍ່ເຖິງການອີ່ຫຼີແຫຼະ. ລາວບໍ່ຮູ້ວ່າຄົນອື່ນກະຊ່ວຍຄືກັນ, ລາວບໍ່ຮູ້ວ່າຄູ່ກໍລະນີຂອງເຈ້ນ້ອມກະໂອນເງິນເຂົ້າມາຊ່ວຍຄືກັນ. ລາວກໍເລີຍກະໂດດປົກປ້ອງເຈ້ນ້ອມຄົນດຽວ. ຄັນລາວຮູ້ແບບນີ້ ຂ້ອຍເຊື່ອວ່າບໍ່ມີທາງລາວຊິມາຢືນຂ້າງນັ້ນຂ້າງນີ້, ລາວຢູ່ຊື່ໆແຫຼະ. ດ້ວຍຄວາມວ່າລາວບໍ່ຮູ້ ຈຶ່ງກໍ່ໃຫ້ເກີດປະເດັນນີ້ຂຶ້ນມາ ທ່ານຜູ້ຊົມເອີຍ. ກໍແລ້ວແຕ່ທາງສັງຄົມຈະຕັດສິນກໍແລ້ວກັນເດີທຸກຄົນ. ໂດຍສະເພາະຄູ່ກໍລະນີຂອງເຈ້ນ້ອມນັ້ນ ຜູ້ທີ່ມີສ່ວນກ່ຽວຂ້ອງໂອນມາໃຫ້ນະ ກໍແລ້ວແຕ່ຊິຕັດສິນບັນຫາວ່າຊິໃຫ້ອະໄພລາວຫຼືບໍ່ ທ່ານຜູ້ຊົມ. ເພາະຕອນນີ້ສັງຄົມກໍຕຣາໜ້າແລ້ວ ລັກສະນະວ່າລ້ຽງເສຍເຂົ້າສຸກ ທຸກຄົນນີ້ພາກັນອົດຫຼັບອົດນອນໄປຊ່ວຍເຫຼືອ. ທຸກຄົນນີ້ບາງຄົນກະໂອນເງິນໂອນຄຳເຂົ້າໄປ, ເງິນຄຳກຳແກ້ວມັນບໍ່ແມ່ນນ້ອຍໆເດ້ ເປັນຮ້ອຍໆ ທີ່ສອງຄົນຄູ່ກໍລະນີເຂົາເຈົ້າໂອນໄປນະ ເປັນຮ້ອຍ. ຖ້າໃຫ້ເຮົາມາຫາເງິນເດືອນນີ້ ເດືອນລະ 2-3 ລ້ານນີ້ ປີໜຶ່ງເຮົາຍັງບໍ່ໄດ້ຮອດຮ້ອຍ, ອາດຈະ 3 ປີຈຶ່ງຈະໄດ້ເງິນ 100 ລ້ານ. ແຕ່ເຂົາເຈົ້າກໍຮ່ວມກັນໂອນເຂົ້າໄປໃຫ້ເປັນສ່ວນໜຶ່ງ, ແຕ່ກັບມາໄດ້ຍິນຄຳແບບນີ້ ຜູ້ທີ່ໂອນເງິນໄປຫັ້ນນະ ຄັນແມ່ນຂ້ອຍ ຂ້ອຍກະບໍ່ພໍໃຈແຫຼະ ບໍ່ພໍໃຈ ເວົ້າຕົງໆ. ສະຫຼຸບລວມແລ້ວກະເລື່ອງນີ້ຊິຈົບແນວໃດ ຈະໃຫ້ອະໄພຫຼືບໍ່ ກໍຂຶ້ນຢູ່ກັນກັບທັງສອງຄົນສອງທ່ານທີ່ມີສ່ວນກ່ຽວຂ້ອງໂອນເງິນເຂົ້າໄປຊ່ວຍເຫຼືອຫັ້ນ ເພິ່ນຊິວ່າຈັ່ງໃດ. ແລະ ປັດຈຸບັນນີ້ສັງຄົມກໍໄດ້ປະນາມລາວແລ້ວ, ກິນເຂົ້າບໍ່ລຳ ກິນນ້ຳບໍ່ແຊບ ນອນໄຫ້ທັງຄືນ ວ່າຊັ້ນເດ. ສຳລັບຄລິບນີ້ກໍເອົາມາຝາກເອົາມາຕ້ອນກັນພຽງສ່ຳນີ້ກໍແລ້ວກັນເດີ. ເປັນຫ່ວງເປັນໃຍໝົດສູ່ຜູ້ສູ່ຄົນກໍແລ້ວກັນ, ມຸ່ງໝັ້ນຕັ້ງໃຈທຳມາຫາກິນເນາະ, ຢ່າສູ່ໄປສົນໃຈເລື່ອງອື່ນ. ຄັນບໍ່ຊັ້ນມັນຊິນຳໄພມາຫາຕົນ. ຝາກກົດໄລກົດແຊກໍແລ້ວກັນຄລິບນີ້. ສະບາຍດີ.